ການນຳແຂວງຄຳມ່ວນລົງຕິດຕາມພື້ນທີ່ຫຼັງເກີດເຫດການໄຟໄໝ້ຕະຫຼາດສຸກສົມບູນ ຫຼັກ 3 ເມືອງທ່າແຂກ. ການນຳແຂວງຄຳມ່ວນລົງຕິດຕາມສະພາບຜົນເສຍຫາຍຈາກເຫດການໄຟໄໝ້ຕະຫຼາດສຸກສົມບູນ ຫຼັກ 3 ພ້ອມຊີ້ນຳໃຫ້ໜ່ວຍງານຮັບຜິດຊອບເລັ່ງສັງລວມເພື່ອປະເມີນຜົນເສຍຫາຍ. ໃນວັນທີ 3 ສິງຫາ 2026, ທ່ານປະລິນຍາເອກ ສົມສະອາດ ອຸ່ນສີດາ ປະທານຄະນະກຳມະການປົກຄອງແຂວງຄຳມ່ວນ ພ້ອມດ້ວຍຄະນະ ໄດ້ລົງຕິດຕາມສະພາບຜົນເສຍຫາຍຈາກເຫດການໄຟໄໝ້ຕະຫຼາດສຸກສົມບູນ ຫຼັກ 3 ເມື່ອວັນທີ 1 ສິງຫາ 2026. ຈາກເຫດການໄຟໄໝ້ດັ່ງກ່າວ ໄດ້ກໍ່ໃຫ້ເກີດຄວາມເສຍຫາຍແກ່ຮ້ານຄ້າຂາຍເຄື່ອງທີ່ຕັ້ງຢູ່ບໍລິເວນດ້ານຫຼັງຂອງຕະຫຼາດ, ໂດຍມີຮ້ານຄ້າ ແລະ ສາງເກັບມ້ຽນເຄື່ອງເສຍຫາຍລວມທັງໝົດຈຳນວນ 16 ຫ້ອງຕໍ່ແຫ່ງ, ປະກອບມີຮ້ານຄ້າຂາຍຈຳນວນ 12 ຮ້ານ ແລະ ສາງເກັບມ້ຽນເຄື່ອງຈຳນວນສີ່ສາງ. ສ່ວນສາເຫດຂອງການເກີດອັກຄີໄພ ແລະ ມູນຄ່າຄວາມເສຍຫາຍທັງໝົດ ໃນຂະນະນີ້ກຳລັງຢູ່ໃນຂັ້ນຕອນການສືບສວນ ແລະ ສັງລວມຂໍ້ມູນຢ່າງລະອຽດຈາກເຈົ້າໜ້າທີ່ທີ່ກ່ຽວຂ້ອງ ແລະ ຄະນະຮັບຜິດຊອບ. ໂອກາດນີ້, ທ່ານປະທານຄະນະກຳມະການປົກຄອງແຂວງຄຳມ່ວນ ໄດ້ຊີ້ນຳໃຫ້ຜູ້ປະກອບການ, ເຈົ້າຂອງຕະຫຼາດ, ອຳນາດການປົກຄອງທ້ອງຖິ່ນ ແລະ ຂະແໜງການຕ່າງໆ ຈົ່ງຊອກຫາວິທີທາງໃນການຊ່ວຍເຫຼືອຄອບຄົວຜູ້ທີ່ໄດ້ຮັບຜົນກະທົບ, ບໍ່ວ່າຈະເປັນທາງດ້ານວັດຖຸ, ຈິດໃຈ ແລະ ການອຳນວຍຄວາມສະດວກໃນດ້ານຕ່າງໆ ເພື່ອໃຫ້ເຂົາເຈົ້າກ້າວຜ່ານວິກິດການຄັ້ງນີ້ໄປໄດ້ ແລະ ກັບຄືນສູ່ສະພາບປົກກະຕິໂດຍໄວ.